ສ່ອງທິດປັດໄຈຫຼັກໆ ສິ່ງທ້າທາຍການສຶກສາລາວໃນປັດຈຸບັນ. ສະໜັບສະໜູນໂດຍ ເປັບຊີ. ທຸກວັນນີ້ບໍ່ຮູ້ທຸກຄົນຄິດເຫັນແນວໃດຕໍ່ວຽກງານການສຶກສາ, ແຕ່ເຫັນຈາກຕົວເລກລາຍງານການສຶກສາແຕ່ລະແຂວງແລ້ວ, ໜ້າເປັນຫ່ວງອະນາຄົດຂອງລູກຫຼານ ໃນທ່າມກາງການປ່ຽນແປງຢ່າງໄວວາຂອງໂລກໃບນີ້. ການແຂ່ງຂັນຈະນັບມື້ສູງຂຶ້ນ, ບໍ່ວ່າຈະຢູ່ໃນຂະແໜງການໃດກໍຕາມ. ເຊິ່ງແນ່ນອນທຸກຢ່າງແມ່ນຕ້ອງການຜູ້ມີຄວາມຮູ້ທາງວິຊາການມາເສີມຊ່ວຍ ແລະ ວິຊາການເຫຼົ່ານັ້ນຮຽກຮ້ອງໃຫ້ຄົນຕ້ອງຮຽນ. ແຕ່ຕົວເລກເຂົ້າໂຮງຮຽນໃໝ່ ແລະ ການປະລະການຮຽນມີເພີ່ມຂຶ້ນໃນແຕ່ລະປີ. ອີງຕາມການລາຍງານຂອງກະຊວງສຶກສາທິການ ແລະ ກິລາ, ໂດຍຜ່ານການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 9 2021 ຫາ 2025, ບັນດາຕົວຊີ້ບອກທີ່ຕິດພັນກັບຂະແໜງການສຶກສາ ແລະ ກິລາ ທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ ຈຳນວນ 16 ຄາດໝາຍ, ສາມາດບັນລຸໄດ້ພຽງ 12 ຄາດໝາຍຕາມແຜນ ແລະ ບໍ່ສາມາດບັນລຸໄດ້ສີ່ຄາດໝາຍ, ເຊິ່ງກຳລັງເປັນອຸປະສັກ ແລະ ສິ່ງທ້າທາຍອັນໃຫຍ່ຫຼວງໃຫ້ແກ່ການສຶກສາຂອງລາວໃນປັດຈຸບັນ, ປະກອບດ້ວຍ: ໜຶ່ງ, ອັດຕາເຂົ້າຮຽນໃໝ່ລວມ ປ.5 ບັນລຸໄດ້ 95.5 ສ່ວນຮ້ອຍ. ສອງ, ອັດຕາປະລະການຮຽນຂອງນັກຮຽນຊັ້ນປະຖົມແມ່ນ 4.6 ສ່ວນຮ້ອຍ, ຫຼຸດຄາດໝາຍ 0.6 ສ່ວນຮ້ອຍ. ສາມ, ອັດຕາຈົບຊັ້ນປະຖົມສຶກສາບັນລຸໄດ້ພຽງແຕ່ 93.3 ສ່ວນຮ້ອຍ ຈາກຕົວເລກຄາດໝາຍ 94 ສ່ວນຮ້ອຍ. ສີ່, ອັດຕາເຂົ້າຮຽນໃໝ່ລວມຂັ້ນ ມ.4 ບັນລຸພຽງແຕ່ 61.4 ສ່ວນຮ້ອຍ, ເຊິ່ງຫຼຸດຄາດໝາຍ 2.6 ສ່ວນຮ້ອຍ. ເຊິ່ງອຸປະສັກສິ່ງທ້າທາຍທີ່ກ່າວມາທັງໝົດທັງປວງ ແມ່ນມາຈາກ 10 ປັດໄຈທັງພາຍໃນ ແລະ ພາຍນອກ ດັ່ງນີ້. ປັດໄຈພາຍໃນ: ໜຶ່ງ, ບັນຫາການຂາດແຄນຄູສອນ ຍັງບໍ່ທັນສາມາດແກ້ໄຂໄດ້ຢ່າງຂາດຕົວ. ສອງ, ຈຳນວນຄູທີ່ສູນເສຍທຸກຮູບແບບຍັງສືບຕໍ່ເພີ່ມຂຶ້ນ. ສາມ, ຈຳນວນໂຮງຮຽນປະຖົມສຶກສາຂອງລັດທີ່ສອນຫ້ອງຄວບເພີ່ມຂຶ້ນ, ເຊິ່ງຈະມີຜົນກະທົບຕໍ່ຜົນການຮຽນຂອງນ້ອງນັກຮຽນໃນໄລຍະຍາວ. ສີ່, ການຫັນໂຮງຮຽນສາມັນສຶກສາເປັນສາມັນວິຊາຊີບຍັງເຮັດໄດ້ຊ້າ. ຫ້າ, ຄວາມເປັນເຈົ້າການຂອງບາງທ້ອງຖິ່ນໃນການຊຸກຍູ້ວຽກງານການສຶກສາຍັງເຮັດບໍ່ໄດ້ດີເທົ່າທີ່ຄວນ. ປັດໄຈພາຍນອກປະກອບດ້ວຍ: ໜຶ່ງ, ບັນຫາການຮຽນຈົບແລ້ວບໍ່ມີວຽກເຮັດງານທຳ ແລະ ການຫຼຸດລົງຂອງຕົວເລກລັດຖະກອນ ກໍເປັນສາເຫດໜຶ່ງທີ່ເຮັດໃຫ້ນັກຮຽນບໍ່ຢາກຮຽນຕໍ່. ສອງ, ໂຮງຮຽນຊັ້ນມັດທະຍົມຕັ້ງຢູ່ຫ່າງໄກຈາກກຸ່ມບ້ານ, ເຮັດໃຫ້ນັກຮຽນຢູ່ໃນຄອບຄົວທຸກຍາກບໍ່ສາມາດໄປຮຽນໄດ້ ຍ້ອນຂາດຫໍພັກ ແລະ ຂາດທຶນການສຶກສາ. ສາມ, ການສູນເສຍໂອກາດທາງດ້ານເສດຖະກິດທີ່ພາໃຫ້ນັກຮຽນປະລະການຮຽນ, ໂດຍສະເພາະຢູ່ຊັ້ນມັດທະຍົມສຶກສາ ເພື່ອໄປເຮັດວຽກຫາເງິນສ້າງລາຍໄດ້ໃຫ້ແກ່ຄອບຄົວ. ສີ່, ງົບປະມານທີ່ໄດ້ຮັບຈາກການຈັດສັນໃຫ້ຂະແໜງການສຶກສາ, ວິທະຍາສາດ ແລະ ກິລາ ເພື່ອມາຮັບໃຊ້ການປັບປຸງຄຸນນະພາບການສຶກສາ, ວິທະຍາສາດ ແລະ ກິລາ ຍັງມີຈຳກັດ. ຫ້າ, ພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ, ປຶ້ມແບບຮຽນ, ຄູ່ມືຄູ, ສື່ການຮຽນການສອນ, ເຄື່ອງທົດລອງ ແລະ ອຸປະກອນຮັບໃຊ້ການຮຽນການສອນໃນທຸກຊັ້ນທຸກສາຍຍັງບໍ່ທັນພຽງພໍ. ແນວໃດກໍດີ, ຢ່າລືມວ່າການສຶກສາແມ່ນສ່ວນສຳຄັນຢ່າງຍິ່ງໃນການພັດທະນາປະເທດ ແລະ ການສ້າງອະນາຄົດທີ່ດີຂຶ້ນໃຫ້ແກ່ປະຊາຊົນ. ທຸກປະເທດຕ່າງກໍຍອມຮັບວ່າການລົງທຶນໃສ່ການສຶກສາແມ່ນການລົງທຶນໃສ່ອະນາຄົດຂອງຊາດ. ການສຶກສາແມ່ນປະຕູເປີດໂອກາດສູ່ຄວາມສຳເລັດ ແລະ ການແກ້ໄຂຄວາມທຸກຍາກໃນສັງຄົມ. ການຮຽນຮູ້ຈະຊ່ວຍເສີມສ້າງເຍົາວະຊົນໃຫ້ມີທັກສະ ແລະ ຄວາມສາມາດໃນການແຂ່ງຂັນຢ່າງຍືນຍົງ. ແມ່ນຢູ່ວ່າການສຶກສານັ້ນບໍ່ໄດ້ມີຫຍັງມາຢັ້ງຢືນເຖິງການມີວຽກເຮັດງານທຳທີ່ໝັ້ນຄົງ, ແຕ່ການສຶກສາຊ່ວຍໃຫ້ຄົນມີຄວາມຮູ້ຢ່າງບໍ່ຈຳກັດ. ຕາບໃດທີ່ຄົນມີການສຶກສາ, ເມື່ອນັ້ນຄົນຄົນນັ້ນກໍສາມາດກ້າວໄປໜ້າດ້ວຍທິດທາງໃດກໍໄດ້ ແລະ ໄປໄດ້ໄວກວ່າຜູ້ທີ່ບໍ່ໄດ້ຮັບການສຶກສາຮຽນຮູ້ຫຍັງເລີຍ. ການສຶກສາຊ່ວຍເປີດມຸມມອງ, ເປີດໂລກທີ່ກວ້າງຂຶ້ນແກ່ຜູ້ທີ່ໃຝ່ຮູ້ໃຝ່ຮຽນ. ຜູ້ທີ່ໄດ້ຮຽນຍ່ອມມີຄວາມໄດ້ປຽບຫຼາຍ ແລະ ເຮັດວຽກທີ່ສະບາຍກວ່າ. ກົງກັນຂ້າມ, ຖ້າບໍ່ມີວິຊາການຫຍັງເລີຍ, ຈະມີຂໍ້ຈຳກັດດ້ານການເຮັດວຽກຢູ່ທີ່ການໃຊ້ແຮງງານເປັນຫຼັກ, ລາຍໄດ້ບໍ່ໝັ້ນຄົງ ແລະ ປັບໂຕຍາກໃນທ່າມກາງການປ່ຽນແປງຂອງຍຸກໂລກາພິວັດຄືປັດຈຸບັນ.